ມາ ໂຄດເທ່ MAN ຫົວລາກບັນທຸກງານໜັກໂດຍສະເພາະ. ສະຫຼັກແກ່ມັນນີ້ ສາມ ສອງ ໃສ່ແລ້ວ ແລ້ວກະ ອັນນີ້ມັນບໍ່ແມ່ນແບບສຳລັບວ່າກໍ່ກາບສະເພາະເນາະ ແຕ່ມັນຊິເປັນໃສ່ເຫຼັກລາກຈູງ ແລ້ວຊິເປັນລູກເລືອກແບບອັນນ່າ ຕົວລັອກລູກ. ນີ້ສຳລັບຕໍ່ສາຍລົມພ່ວງໃສ່ຄັນອື່ນ ປັກໄຟ. ນີ້ອາດຈະເປັນສາຍໄຮໂດຣລິກກໍເປັນໄປໄດ້. ໂຄດເທ່ 12 ລໍ້. ທາງຫຼັງ ທາງຫຼັງນີ້ຈະເປັນສຳລັບຕໍ່ໃສ່ຕົວລາກຈູງເນາະ ເປັນແບບລຳໂພງຂອງລົດແມ່ລູກ ກໍມີຕໍ່ສາຍລົມໄດ້ ຕໍ່ສາຍໄຟ. ແຕ່ໂມະນີ້ເປັນໂມະສອງທິດທຳມະດາເວີຍ ບໍ່ເຮັດສີ່ທິດເນາະ. ແໜບສີ່ແຜ່ນ. ໂອ້ ຄັນສີ່ນີ້ໃຫຍ່ເວີຍ ລະດັບ 30 ເຊັນຄັນສີ່. ອັນນັ້ນເປັນລະບົບອຸປະກອນພ່ວງໃສ່ຫາງ. ຖັງລົມອີ່ຫຍັງມັນຈະເອົາຂຶ້ນວຽນເທິງໝົດເນາະ ກັບຖັງນ້ຳມັນ ຖັງໄຮໂດຣລິກອີ່ຫຍັງເນາະ ເພາະວ່າມັນໃສ່ຄານນີ້ເຂົ້າໄປ ຈະບໍ່ມີໝ່ອງວາງຖັງລອກຖັງລົມ ກໍເລີຍຕ້ອງໄດ້ເອົາຂຶ້ນໄປໄວ້ເທິງພຸ້ນ. ໂອ້ ລະບົບປ້ຳລົມມັນນີ້ ຖືວ່າພິເສດກວ່າລົດຫົວລາກທົ່ວໄປ ເພາະມັນມີສອງ ຕົວຕັດລົມມີສອງໂຕ ສະແດງວ່າການປ້ຳລົມມັນໜ້າຈະໄວກວ່າປົກກະຕິ ເພື່ອວ່າປ້ຳລົມໄປໃສ່ກັບຫາງທີ່ວ່າຫຼາຍໆເຜົ່າເນາະ. ໂຄດເທ່ອະ. ແຕ່ຕອນນີ້ມັນເກາະຫາງຕົວນີ້ມານີ້. ຄືມີບັ້ງໄຮໂດຣລິກນຳຫາງຕົວນີ້ ສຳລັບເຮັດຫຍັງອັນນີ້? ໂອ້ ຍົກຕ່ຳຍົກສູງໄດ້. ນີ້ ເສົານີ້ສຳລັບຄຶ່ງລະດັບນີ້ ບໍ່ແມ່ນຄຶ່ງໃຫ້ມັນທ່ຽງ ບັ້ງນີ້ກົດລົງໄດ້ນີ້. ຮະ? ເອົາເມືອນຳລົດກະບະເຂົາ. ເອີ ຂອບໃຈເດີ. ເອີ ໄປເອົາເຄື່ອງມາ. ເບິ່ງ ບັກຈ້ອຍມັນບໍ່ໄດ້ລັອກລົດບໍ່ລະ? ມັນເອົາໄດ້ຢູ່ບໍ່ລະ? ສີ່ຄານ ຄືກັນກັບຫາງທ້າຍ ກັບຫາງຕົວຂຽວທີ່ຖ່າຍມື້ນັ້ນເລີຍ. ນີ້ ສັກອອກໄດ້ ສັກຍາວໄດ້. ໂອ້ ຕົວນີ້ຢາງເຕັມ. ບັ້ງຫຍັງມັນລະນີ້? ໂອ້ ບັ້ງໄຮໂດຣລິກຄ້ຳຂາໄດ້ອັນນີ້. ກົດຂຶ້ນກົດລົງມຸມນີ້. ນີ້ບັ້ງໄຮໂດຣລິກອີກ ຕົວນີ້ກໍໄດ້ ສຳລັບຄ້ຳຈອດບໍ່ນີ້ເນາະ ຕົວນີ້ເນາະ. ໂອ້ ຄັກໆໆ ຫາງນີ້. ລັບແກ່ ນີ້ຊິແມ່ນໝໍ້ແບ່ງໄຟຟ້າເວີຍ ອັນນີ້. ຊິແມ່ນໝໍ້ແບ່ງ ເປັນແໜບ ຫຼືເປັນຄານແຂງເລື່ອງເອົາຊື່ໆ. ໂອ້ ເປັນຄານແຂງເລື່ອງເອົາຊື່ໆ ບໍ່ມີແໜບ. 900 ຂອບ 20 ຢາງ ໃສ່ຢາງ 1000 1000 ເອັດກໍໜ້າຈະວິດຢູ່ເນາະ.